ະບາຍດີພີ່ນ້ອງ ມື້ນີ້ທາງບ້ານເຮົາກະພໍດີໄດ້ເວລາເອົາພະຂຶ້ນພີ່ນ້ອງເອີຍ ເອົາພະລົງແຕ່ວັນທີ 14 ມາຮອດມື້ນີ້ກະວັນທີ 17 ກະຊິໄດ້ລ້າງບົດສົງແລ້ວກະຊິເອົາພະຂຶ້ນ. ເອົາໄປເລີຍບໍ່ນີ້? ໄປເລີຍ ຢ່າຂຶ້ນວັດນີ້ແລ້ວ. ເອົາຂຶ້ນວັດ. ໂອ້ ອັນນີ້ກະພະພຸດທະຮູບໄມ້ ໃຊ້ໄມ້ແກະສະຫຼັກ ໄມ້ຫຍັງນີ້? ທຳແດງນີ້ຕັ້ງ ຂອງເກົ່າແກ່ເດ້ ເກົ່າແກ່ ໄມ້ດູ່ບໍ່ ຫຼືໄມ້ມະຂາມ? ໂອ້ ຈັກໄມ້ຫຍັງໜັກອີ່ຫຼີ. ຫາມ ຫາມບໍ່? ໂອ້ ຫາມຜູ້ດຽວໂຕໂລດ. ອົງໃດຢູ່ເທິງ ອົງໃດຢູ່ລຸ່ມ? ອົງນີ້ຊິເປັນ ພະປະທານ ພະປະທານ ຢູ່ເທິງ. ອົງນີ້ບໍ່ແມ່ນເອົາມາແຕ່ພະຄອງບໍ່ນີ້? ບາດຄໍ ບາດຄໍ ພີ່ນ້ອງເອີຍ ອົງນີ້ເພິ່ນມາຖວາຍທາງພະອາຈານຫງອນເພິ່ນເອົາມາ. ແນວໃດກະ ຫຼັງຈາກ ຕັ້ງແຕ່ມາຂໍ ຜູກແຂນພະແລ້ວ ເຮົາກະຊິໄດ້ຜູກແຂນພະພຸດທະຮູບແລ້ວ ເຮົາກະຊິຜູກແຂນ ຄູບາອາຈານ ພະສົງເພິ່ນ ໃສ່ຂັນຫ້າເດ້. ໂອ້ ນີ້ຂອງແທ້ ນີ້ໆໆ ໂອ້ ຂໍອະນຸຍາດຈັບບາຍນີ້ ແກະສະຫຼັກດ້ວຍ ຂອງເກົ່າອີ່ຫຼີເດ້ນີ້ ຍົກຂັນ ແກະສະຫຼັກໄມ້ຍໍນີ້ ໄມ້ຍໍແຕ່ດົນແລ້ວເດ້ນີ້ ລຸ້ນເກົ່າແກ່ແລ້ວເດ້ ເກົ່າ ລຸ້ນເກົ່າ. ເອົາຟັງກ່ອນເດີ ພີ່ນ້ອງເອີຍ ຍັງສາມອົງນີ້ ເດີ ເວົ້າຕຳຫຼັງຍາ ເດີ ແກະສະຫຼັກໂດຍໄມ້ຍໍ ແຕ່ຄົນໂບຮານເພິ່ນແກະສະຫຼັກ ຮູບຊົງກະປະມານນີ້ພີ່ນ້ອງເອີຍ ແຕ່ສະໄໝກ່ອນໃຊ້ໄມ້ແກະສະຫຼັກ. ຍົກຂຶ້ນ ສາທຸ. ຕອນນີ້ກະຊິເປັນບັນຍາກາດຜູກຄໍຕໍ່ແຂນໃຫ້ພະສົງ ກະຊິມີອອກຕົນຍາດໂຍມປະມານນີ້ພີ່ນ້ອງເອີຍ ບ້ານເຮົາ. ໃຫ້ທາງທ່ານນາຍບ້ານເພິ່ນຜູກຄໍຕໍ່ແຂນໃຫ້ພະອາຈານ ເພື່ອໃຫ້ຢູ່ດີມີແຮງ ເນື່ອງໃນໂອກາດປີໃໝ່. ອົງໃດກໍພະປະທານ ອົງນັ້ນບໍ່? ອົງໃດພະອາຈານຫງວນເອົາມາໃຫ້ແຕ່ກີ້? ນັ້ນແຫຼະ ອົງປະທານ ນີ້ບໍ່? ເອົາມາແຕ່ໄທພຸ້ນເດີພີ່ນ້ອງເດີ ນີ້ກະໄດ້ ແຕ່ຄາວ ເລີ່ມແລກແຕ່ຄາວຕັ້ງວັດ ຕັ້ງວັດທຳອິດເນາະ. ພະອາຈານທາງຝັ່ງໄທເພິ່ນເອົາມາຖວາຍ ພະອາຈານສະຫງວນ ບ້ານຄໍເນາະ ທາງບ້ານຄໍ ເປັນທອງ ຖືວ່າ ອຳເພີກິ່ງນາຕານ. ໂອ້ ອົງທຳອິດຂອງວັດເຮົາເນາະ. ໄດ້ ອຸບົນລາຊະທານີ. ເຮັດຕົວນັ້ນແຫຼະ ຢ່າມັນຈູບນ້ຳ ຈຸບນີ້ ຈຸບນີ້ ບໍ່ຢ້ານດອກນ້ຳ. ອົງນີ້ຂວັດໃໝ່ ຊຽນໃໝ່ ອົງນີ້ເຮັດດ້ວຍໄມ້ ແຕ່ສາມອົງນີ້ເກົ່າແກ່ແຮງເດ້ພີ່ນ້ອງເອີຍ ເຮັດດ້ວຍໄມ້ ໄມ້ຍໍ. ສະໄໝແຕ່ກີ້ມີແຕ່ເພິ່ນຂວັດເອົາໄມ້ເນາະ ເຮັດແຕ່ກີ້ເນາະ ເອົາໄມ້ຂວັດ ໄມ້ ອົງດັ້ງເດີມສັກສິດສາມອົງ ນີ້ໄມ້ຍໍນີ້ ອົງສັກສິດດັ້ງເດີມນີ້. ຄໍຕໍ່ແຂນພະພຸດທະຮູບ ແລ້ວກະຜູກພະສົງພ້ອມກັນເລີຍ. ຕອນນີ້ກະກຳລັງ ຂໍໂທດຂໍສົງ ຂໍຂະມາລາໂທດທັງພະອາຈານເພິ່ນ ທັງຄູບາອາຈານ. ຫຼັງຈາກຜູກຄໍຕໍ່ແຂນແລ້ວກະ ອອກຕົນຍາດໂຍມເຮົາກະມາຂໍໂທດຂໍສົງ ຂໍຂະມາລາໂທດທັງຄູບາອາຈານທີ່ຫາກວ່າໄດ້ລ່ວງເກີນ ກໍຂໍອະໂຫສິກຳ. ພໍ່ໃຫຍ່ນີ້ກໍພໍ່ໃຫຍ່ກໍຊົງນຳກັນ ພໍ່ໃຫຍ່ນີ້ກໍດີ. ໂອ້ ເບິ່ງທັງສິລະວັດລ້ວນເພິ່ນຫົດສົງພະອາຈານ. ມື້ນີ້ວັນຫຍັງເນາະ? ມື້ນີ້ວັນພະຫັດເນາະ. ຄັນຢາກໃຫ້ຝົນຕົກດີປີນີ້ ເກາະກັນແລ້ວບັດນີ້ ຫົດສົງເພິ່ນປຽກໆເດີ ຫົດຫຼາຍ ຝົນຕົກຫຼາຍປີນີ້. ແຕ່ວ່າງານນີ້ບໍ່ມີສຽງເພງເນາະ. ກໍເປັນບັນຍາກາດພາຍໃນວັດເຮົາ ທາງຄຸ້ມໂນນສົມບັດ ບ້ານໜອງຄອນ ເມືອງສອງຄອນ ແຂວງສະຫວັນນະເຂດ. ຖືວ່າມື້ນີ້ເປັນມື້ງາມຍາມດີ ເປັນມື້ເອົາພະຂຶ້ນ ວັນທີ 17 ເອົາພະລົງກໍແຕ່ມື້ວັນທີ 14 ເນາະ ມາຮອດມື້ນີ້ວັນທີ 17 ກໍໄດ້ເອົາພະຂຶ້ນ ແລ້ວກໍຜູກແຂນພະ ພ້ອມດ້ວຍຜູກແຂນຄູບາອາຈານ ແລ້ວກໍມາຂໍຂະມາລາໂທດຫົດສົງພະອາຈານ. ກໍປະມານນີ້ພີ່ນ້ອງ ບ້ານເຮົາກໍໄດ້ ກໍມີອອກຕົນຍາດໂຍມກໍບໍ່ຫຼາຍປານໃດ ທີ່ລົງມາຫົດສົງຂໍຂະມາລາໂທດ. ຖືວ່າກໍເປັນປະເພນີອັນດີງາມ ທີ່ເຮົາເຄີຍເຮັດມາ ສືບທອດແຕ່ລຸ້ນປູ່ຍ່າຕາຍາຍ. ມັນແລ່ນກາຍ ມັນຂາຍ ມື້ສຸດທ້າຍລະ ຝົນຕົກງ່າຍໆກັນໜ້ອຍເດີ ຂໍຊ່ອຍກັນນີ້ ດຳໄຮ່ດຳນາ ຫົດສົງໃຫ້ປຽກ ຂໍຟ້າຂໍຝົນ. ເອົາມື້ສຸດທ້າຍນີ້ຫຼາຍໂລດນີ້ ໂອ້ຍເວີຍ ເປັນຈັ່ງໃດຄືເຫງົານອນດີແທ້? ບໍ່ໄດ້ເວົ້າໜ້າໃຈນະ ຍັງໄປໃສ່ຢ່າງດຽວນີ້ ກໍໄດ້ຢູ່ ລົງໃໝ່ ລົງໃໝ່ ບໍ່ໄດ້ມື້ ບໍ່ໄດ້ໄປໃສໄດ້ ຊິຢູ່ນີ້ໄດ້ ຈົວໃໝ່ວ່າຊັ້ນ ເຮັດຈົວໃໝ່ ຈົວຂາຍບໍ່? ໂອ້ ຈົວບໍ່ໃໝ່ຫວາ? ບວດ ໂອ້ ບໍ່ເຫັນ ປະເທດໄດ້ກໍໄດ້ ໂອ້ຍ ກໍໄດ້ແລ້ວເນາະ ເອົາໄປບາດນີ້ ໂອ້ຍ ເພິ່ນຊິໃຫ້ຢູ່ດອກ ໂອ້ຍ ເບິ່ງນະ ຢູ່ດີມີແຮງໄດ້ຈານນີ້ ເພິ່ນອາໄສໄດ້ຫຍັງຫຼາຍ ບອກຫຍັງກໍຟັງແດ່ ຢ່າລົດຫຼາຍ. ຂໍຫົດຂໍສົງໃຫ້ຢູ່ດີມີແຮງ ປັກກຸມຊຸ່ມເຢັນປີນີ້. ໂອ້ຍ ເຈັບຫົວເຂົ່າ ແລ້ວເວີຍ ບໍ່ໄດ້ໄປທາງໃດໄດ໋. ຍັງອີກໄດ໋ໜຶ່ງເນາະ ສຸດທ້າຍເດ້ ບໍ່ແມ່ນແຫ່ບ້ານບໍ່ ບໍ່ແມ່ນແຫ່ບໍ່. ຈັງຫວະ ຈັງຫວະມື້ນີ້ມື້ອື່ນນັ້ນມີ ລ້າງບ້ານເດ້ ລ້າງບ້ານ. ແມ່ນແລ້ວ ແຕ່ເກົ່າກໍວ່າຊັ້ນແຫຼະອາຈານ ລ້າງບ້ານ. ແມ່ນ ແຕ່ເກົ່າມື້ອື່ນ ອື່ນບໍ່? ຄັນອັນຂຶ້ນມາແຕ່ພຸ້ນແລ້ວກໍເຂົາເຈົ້າບີບແບງ. ເອົາ ກໍພໍດີແລ້ວເນາະ ສຳເລັດເສັດສິ້ນສຳລັບວຽກງານເຮົາ ເອົາພະຂຶ້ນ ຜູກແຂນພະ ຫົດສົງພະ ຍັງແຕ່ມື້ອື່ນ ມື້ອື່ນກໍເປັນມື້ລ້ຽງບ້ານເນາະ ລ້ຽງບ້ານ ລ້ຽງປູຕາ ພີ່ນ້ອງເອີຍ. ແຕ່ລະເຮືອນແຕ່ລະຊານເນາະ ກໍຊິໄດ້ເອົາໄກ່ເອົາເຫຼົ້າ ແລ້ວກໍເອົາງົວເອົາຄວາຍ. ສອງໂຕສາມໂຕກໍຖືກ. ຂໍຫົດຂໍສົງເດີ ລ້າງບາບເດີ. ສາທຸ ເອົາ ຢູ່ດີມີແຮງ. ຜູ້ສາວເກົ່າ ພີ່ນ້ອງເອີຍ ເພິ່ນມາຫົດໃຫ້ ຫົດສົງໃຫ້ຢູ່ດີມີແຮງ. ມື້ອື່ນກໍຊິມີລ້ຽງປູຕາເນາະ ເອົາອັນ ໄປຫາໝໍອີຕຸກ ແລ້ວຂາຍໃຫ້ອີຕຸກ ພາຫຼານໄປເຂັມມະລາດ ເອົາຫຍ້າຄາ ເຮັດຕົວແທນເປັນງົວເປັນຄວາຍ ເປັນສັດສາວາສິ່ງ ເຮົາກໍຊິລົງໄປຫໍປູຕາ ປູນ ຫໍປູຕາ ຫຼັກບາດ ລ້ຽງບາດ ປູຕາເຈົ້າປູ ໄປເພື່ອໃຫ້ເພິ່ນຮັກສົມຮັກສາວ່າງົວຄວາຍເຮົາມີເທົ່າໃດ ຈັກໂຕ ກໍເອົາຈຳນວນຫຍ້າຄາສ່ຳນັ້ນເນາະ. ແມ່ໝູຈັກໂຕກໍຕ້ອງໄດ້ເຮັດ ເອົາຕົວແທນ ເອົາຫຍ້າຄາເຮັດແທນເປັນໝູລົງໄປມອບໃຫ້ເພິ່ນຮັກສົມຮັກສາ. ໂອ້ ຈັ່ງໃດພໍ່ໜຸ່ມຮູບຫຼໍ່ ໄປຢູ່ບໍ່ກຸງເທບປີນີ້? ໄປແຫຼະ. ຮະ? ໄປ. ມື້ໃດຊິໄປ? 20 ວ່າທີ 20. ປະມານບໍ່ ໄດ້ເງິນຫຼາຍເຕີບບໍ່? ປະມານ ປະມານ. ຮະ? ປະມານ. ແນມມາດູໜ້າຕາຫຼໍ່ດີພີ່ນ້ອງເອີຍ ຫຼານຊາຍ ໄປກ່ອນ ມາແຕ່ກຸງເທບ. ແຕ່ລະເຮືອນແຕ່ລະຊານກໍຊິໄດ້ລົງເຈົ້າປູພີ່ນ້ອງເອີຍ ມື້ອື່ນ ແລ້ວກໍຕັ້ງຕົ້ນ ບ້ານເຮົາກໍຊິຕັ້ງຕົ້ນແຫ່ລົງມາຖວາຍວັດຄືເກົ່າ. ອັນນີ້ກໍຊິເປັນບໍລິເວນວັດບ້ານເຮົາ ປະກົມຊຸ່ມເຢັນ ມີຕົ້ນໄມ້ຫຼາຍ ເພິ່ນເອົາມາປູກ. ອັນນີ້ເປັນຕົ້ນໄຮ ແລ້ວກໍຊິມີໄມ້ຂະຍຸງນຳ ໄມ້ຂະຍຸງເພິ່ນກໍປູກ. ວັດວາບ້ານເຮົາກໍບໍ່ທັນຈະເລີນຮຸ່ງເຮືອງເນາະ. ທາງນັ້ນກໍເປັນສາລາ ຫຼັງຄາເຫຼັກກໍຍັງໄດ້ອາໄສສັດທາຍາດໂຍມມາແຕ່ທາງຟາກຂອງ ທາງເມືອງໄທ ພີ່ນ້ອງເອີຍ ເພິ່ນມາຊ່ອຍຫຼັງຄາ. ກໍຂອບອົກຂອບໃຈ ຂອບບຸນຂອບຄຸນທາງສັດທາໄທໃຈກວ້າງທີ່ເພິ່ນມາຊ່ອຍ. ແລ້ວກໍຍັງມີ ຫວ່າງອາທິດກ່ອນນີ້ເນາະ ກໍມີສັດທາຍາດໂຍມມາແຕ່ທາງຝັ່ງໄທຄືກັນ ພີ່ນ້ອງທາງຝັ່ງໄທ ທາງກາລະສິນ ແລ້ວກໍລູກຫຼານທີ່ໄປທຳການທຳງານກຸງເທບ ເພິ່ນເຮັດຜ້າປ່າມາທອດເນາະ ສົມທົບທຶນສ້າງກຳແພງເຮົາ ເພາະວ່າກຳແພງເຮົາບໍ່ທັນໄດ້ສຳເລັດ. ຫາກະຮອດນີ້ແຫຼະ ທາງນີ້ ດ້ານນີ້ ກຳແພງເຮົາບໍ່ທັນໄດ້ ເພິ່ນກໍເລີຍມີສັດທາມາຊ່ອຍ ກໍໄດ້ເງິນຢູ່ແສນກວ່າບາດເນາະ. ໂຕນີ້ແມ່ນກຳແພງເກົ່າ ແລ້ວເຮົາຊິມາຕໍ່ແຖວນີ້ ຍັງຫຼາຍພີ່ນ້ອງເອີຍ ບໍ່ທັນໄດ້ຮອບຢູ່ ບໍ່ທັນເຄິ່ງສ່ຳກຳແພງເຮົາ. ອັນນີ້ແມ່ນກຳແພງໄມ້ ເປັນຫຼັກຕາຍແຕ່ດັ້ງເດີມ ແຕ່ຄາວພໍ່ຄາວແມ່ເຮົາ ໃຊ້ຫຼັກຮົ້ວ ຫຼັກໄມ້ຖີ່ໆ ຝັງຈົນສຸດ ແຕ່ວ່າຕອນນີ້ມັນດອກ ຖືວ່າໄປຕາມການເວລາມັນຫຼາຍປີ ມັນຜຸມັນພັງ ກໍເລີຍຄືຢາກໄດ້ກຳແພງທີ່ເຮັດດ້ວຍປູນເນາະ ມາຕໍ່ ສານຕໍ່ຕົວເກົ່ານີ້ ຕົວເກົ່າ. ບໍ່ຮູ້ວ່າຊິໄດ້ຫຼາຍປານໃດແຫຼະເນາະ ພີ່ນ້ອງເອີຍ. ຈັກຊິຮອດໃສເງິນ ເພິ່ນມາອຸປະໂມທະນານຳ ຮ່ວມທຳບຸນກໍລວມແລ້ວກໍແສນປາຍໆໜ້ອຍໜຶ່ງ. ຊິພາພີ່ພານ້ອງຍ່າງເບິ່ງບ່ອນທີ່ບໍ່ທັນໄດ້ແລ້ວເນາະ. ອັນນີ້ເປັນກຳແພງດັ້ງເດີມ ແຕ່ສະໄໝກ່ອນເພິ່ນຈະເຮັດ ແຕ່ລະວັດເພິ່ນຈະເຮັດຕ້າຍ ເພິ່ນເອີ້ນວ່າຫຼັກຕ້າຍ ພີ່ນ້ອງເອີຍ. ເອົາໄມ້ເຮັດຖີ່ໆ ຖີ່ໆນີ້ ເອີ້ນວ່າຕ້າຍວັດ ຫຼັກຕ້າຍ. ແຕ່ຕອນນີ້ຮູ້ສຶກວ່າມັນຜຸພັງແຮງ ເຮັດໃຫ້ສັດສາມາດເຂົ້າມາວັດໄດ້ ກໍເລີຍຢາກໄດ້ກຳແພງວັດທີ່ມັນແໜ້ນໜາຖາວອນເນາະ. ແມ່ນ ຫຼັກຕ້າຍວັດນີ້ກໍໄດ້ ຍັງຫຼາຍພີ່ນ້ອງເອີຍ. ເພື່ອຊິແລ້ວນີ້ກໍບໍ່ທຳມະດາ ແຕ່ກໍຍັງດີມີຜູ້ມາຊ່ອຍເນາະ. ສ່ວນຫຼາຍກໍຊິເປັນພີ່ນ້ອງທາງຝັ່ງໄທເນາະ ທີ່ເພິ່ນມີຈິດໃຈໃສສັດທາ ຮ່ວມບໍລິຈາກ ຮ່ວມທຳບຸນ ເປັນເງິນກ້ອນໃຫຍ່ໆແດ່ ພໍໄດ້ໃຫ້ບ້ານເຮົາສ້າງສາວັດວາອາຮາມເຮົາ. ສິ່ງຈຳເປັນແຮງຫຼາຍກໍຄືກຳແພງ ກຳແພງວັດບ້ານເຮົາ ເພາະວ່າບ້ານເຮົາມັນເປັນບ້ານນອກເນາະ ງົວຄວາຍເຂົ້າມາໄດ້ ມາທຳລາຍສິ່ງຂອງ ເຄື່ອງປູກຂອງຝັງ ວັດວາເຮົາ. ອັນນີ້ເປັນຄົວ ຄົວຂອງວັດ. ທາງສິລະວັດເພິ່ນ ປະມານນີ້ ວັດບ້ານເຮົາກໍໄດ້ ພີ່ນ້ອງເອີຍ. ຜູ້ໃດມີຈິດໃຈໃສສັດທາ ຢາກມາຮ່ວມບໍລິຈາກທຳບຸນ ຢາກສ້າງກຳແພງເນາະ ເຮົາຍັງຫຼາຍ ກຳແພງເຮົານີ້ ບໍ່ທັນເຄິ່ງເນາະ ສິລະວັດເນາະ. ຍັງຫຼາຍ ຍັງບໍ່ທັນເຄິ່ງ ກຳແພງເຮົານີ້ ເຮັດ ເຮັດໄປເລື້ອຍໆ. ປະຕູ ຄັນມັນນັ້ນກໍເຮັດອັນປະຕູໂຂງອີກ ປະຕູໂຂງອີກກໍຍັງ ຍັງກຳລັງອອກແຜນ. ເອົາ ຍາດໂຍມເຮົາ ບໍ່ວ່າຢູ່ໃກ້ຢູ່ໄກເນາະ ຜູ້ໃດຢາກຮ່ວມທຳບຸນເນາະ ມາບໍລິຈາກ. ວັດບ້ານເຮົາເປັນທຳມະຊາດອີ່ຫຼີ ພີ່ນ້ອງເອີຍ ແບບຢູ່ນອກໆ. ທາງດ້ານນີ້ທີ່ເຮົາແນມເຫັນ ເປັນໄມ້ຂະຍຸງເບິດທັງນັ້ນ ພີ່ນ້ອງເອີຍ. ເພິ່ນເອົາມາປູກໄວ້ ບໍ່ແມ່ນເກີດທຳມະຊາດເນາະ ເພິ່ນເອົາມາປູກ ແນມເຫັນຫຼາຍຕົ້ນໄມ້ຂະຍຸງ ເພິ່ນເອົາມາແຕ່ປ່າແຕ່ດົງມາປູກໄວ້ ເພື່ອອະນຸລັກຮັກສາໃຫ້ຄົນລຸ້ນຫຼັງໄດ້ເບິ່ງໄດ້ເຫັນໄມ້ຂະຍຸງ. ແນມເບິ່ງ ໂຕບໍ່ມີໃບກໍແມ່ນເບິດ ຫຼາຍຕົ້ນຢູ່. ຍັງເປັນບ້ານນອກຫຼາຍບ້ານເຮົາ ພີ່ນ້ອງເອີຍ ເປັນທຳມະຊາດ. ຄັນທາງຝັ່ງໄທນີ້ກໍຊິນຶກເຫັນພາບເກົ່າໆ ປະມານ 40-50 ປີຄືນຫຼັງ ຢູ່ທາງພາກອີສານອາດຈະເປັນແນວນີ້ ພີ່ນ້ອງເອີຍ. ແຕ່ວ່າຜູ້ໃດຢາກເບິ່ງວິຖີຊີວິດດັ້ງເດີມ ຍ້ອນຄືນຫຼັງອະດີດ ເຂົ້າມາເບິ່ງໃນຄລິບນີ້ ພີ່ນ້ອງເອີຍ. ເອົາ ສຸດທ້າຍກໍບໍ່ມີຫຍັງ ຂໍຝາກທາງບັນດາພີ່ນ້ອງເນາະ ຢູ່ໃກ້ຢູ່ໄກ ຖ້າຫາກວ່າຢາກຮ່ວມບໍລິຈາກມາພັດທະນາວັດວາອາຮາມເຮົາ ກໍຕິດຕໍ່ມາ ຫຼືວ່າຈະເຮັດຜ້າປ່າກໍໄດ້ເນາະ. ເພາະວ່າສ່ວນຫຼາຍກໍມີແຕ່ທ່າແຮງມາຈາກອອກຕົນຍາດໂຍມ ທາງ ຝັ່ງໄທພີ່ນ້ອງເອີຍ ເພິ່ນມາຊ່ອຍສ້າງຫຼັງຄາຫໍແຈກກະແມ່ນ ແລ້ວກະຂັ້ນຕໍ່ໄປ ເພິ່ນກະເອົາຜ້າປ່າມາໄດ້ແສນກວ່າບາດ ກະຈະເຮັດກຳແພງຕໍ່ທີ່ມັນບໍ່ທັນສຳເລັດ. ວັນທີ 26 27 ຊິມານີ້ພີ່ນ້ອງເອີຍ ກະມີອີກສັດທາຍາດໂຍມ ຄູບາອາຈານມາແຕ່ຟາກຂອງອີກຄືເກົ່າ ທາງບ້ານກຸດກ້ອຍ ເພິ່ນຈະນຳເອົາຜ້າປ່າມາຖວາຍ ເພື່ອສົມທົບທຶນສ້າງກຳແພງ. ເອົາ ສຳລັບຄລິບນີ້ກໍຝາກສ່ຳນີ້ກ່ອນພີ່ນ້ອງເອີຍ ຂໍຂອບອົກຂອບໃຈ ແລະ ຂໍຂອບບຸນຂອບຄຸນພີ່ນ້ອງຜູ້ທີ່ເຂົ້າມາເບິ່ງຮັບຊົມ. ກະປີໃໝ່ນີ້ກໍຂໍໃຫ້ມີແຕ່ຄວາມສຸກ ລ່ຳໆລວຍໆ ເບິດສູ່ຜູ້ສູ່ຄົນ. ຂໍຂອບໃຈ.